ພິທີປະກາດກົງຈັກການຈັດຕັ້ງ ແລະ ບຸກຄະລາກອນພາຍຫຼັງໂຮມວຽກງານສື່ມວນຊົນຖະແຫຼງຂ່າວມາຂຶ້ນກັບຄະນະໂຄສະນາໂຮມສູນກາງພັກ. ພິທີດັ່ງກ່າວຈັດຂຶ້ນໃນຕອນບ່າຍວັນທີ 23 ມິຖຸນາ 2025 ທີ່ຫ້ອງປະຊຸມຫ້ອງວ່າການສູນກາງພັກ ໂດຍການເປັນປະທານຂອງສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ລາຍງານຜົນການຈັດຕັ້ງປະຕິບັດການໂອນວຽກງານຖະແຫຼງຂ່າວສື່ມວນຊົນໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ບັນດາກົມທີ່ຍົກຍ້າຍອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ປະກອບມີໜຶ່ງກົມ ຄື ກົມສື່ມວນຊົນ ແລະ ສີ່ໜ່ວຍວິຊາການທຽບເທົ່າກົມ ຄື ສຳນັກຂ່າວສານປະເທດລາວ, ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ ແລະ ໜັງສືພິມພາສາຕ່າງປະເທດ, ມີພະນັກງານລັດຖະກອນທັງໝົດ 426 ຄົນ, ຍິງ 170 ຄົນ, ມີສອງຄະນະພັກຮາກຖານ, ມີ 11 ໜ່ວຍພັກຂຶ້ນກັບ ແລະ ມີສາມໜ່ວຍພັກຮາກຖານ, ມີສະມາຊິກພັກຫຼາຍກວ່າ 300 ສະຫາຍ, ຍິງ 135 ສະຫາຍ. ເນື່ອງຈາກວ່າການຈັດຕັ້ງທີ່ເຮັດໜ້າທີ່ວຽກງານຖະແຫຼງຂ່າວສື່ມວນຊົນ ມີຈຸດພິເສດສະເພາະດ້ານວິຊາສະເພາະທີ່ມີຄວາມແຕກຕ່າງກັນ, ສະນັ້ນ ໂຄງປະກອບກົງຈັກການຈັດຕັ້ງໃໝ່ຂອງຄະນະໂຄສະນາອົບຮົມສູນກາງພັກ ຈຶ່ງສະເໜີຂັ້ນເທິງຮັກສາໄວ້ 14 ກົມ, ຄົ້ນຄວ້າ ແລະ ປັບປຸງຂັ້ນພະແນກ ຈາກທັງໝົດ 84 ພະແນກ ຍັງເຫຼືອ 68 ພະແນກ, ຫຼຸດລົງ 14 ພະແນກ ແລະ ໃນຕໍ່ໜ້າຍັງຈະສືບຕໍ່ປັບປຸງວຽກງານຂັ້ນພະແນກໃຫ້ໄປຕາມທິດກະທັດຮັດ ແລະ ມີປະສິດທິພາບ. ໂອກາດນີ້ ສະຫາຍ ກິແກ້ວ ໄຂຄຳພິທູນ ໄດ້ເນັ້ນບາງບັນຫາທີ່ສຳຄັນ ພາຍຫຼັງການມອບໂອນນີ້ແລ້ວ ໃຫ້ຄະນະໂຄສະນາອົບຮົມສູນກາງພັກ ສືບຕໍ່ສຸມໃສ່ປັບປຸງກົງຈັກການຈັດຕັ້ງທີ່ມີວຽກສື່ມວນຊົນ, ວຽກຖະແຫຼງຂ່າວ ຂຶ້ນກັບໃຫ້ສຳເລັດໂດຍໄວ ເພື່ອຂັບເຄື່ອນວຽກງານໃຫ້ຕໍ່ເນື່ອງ ແລະ ມີຜົນສຳເລັດທີ່ພົ້ນເດັ່ນຂຶ້ນຕື່ມ, ສືບຕໍ່ກະກຽມດຳເນີນກອງປະຊຸມໜ່ວຍພັກ ແລະ ກ້າວໄປເຖິງການກະກຽມດຳເນີນກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ໃຫ້ສຳເລັດຕາມແຜນທີ່ຄາດໄວ້. ກ່ຽວກັບວຽກສື່ມວນຊົນ ໃຫ້ສືບຕໍ່ຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຕົນ, ພ້ອມກັນບຸກບືນແຂ່ງຂັນ ປະຕິບັດໜ້າທີ່ວຽກງານໃຫ້ຕໍ່ເນື່ອງປົກກະຕິ ແລະ ມີຜົນສຳເລັດດີຂຶ້ນກວ່າເກົ່າ, ສືບຕໍ່ໃນການເຮັດວຽກໜ້າທີ່ການເມືອງ. ດ້ານວຽກງານແນວຄິດຂອງພັກ ກໍຄືວຽກງານໂຄສະນາຜ່ານສື່ມວນຊົນ ແລະ ວຽກງານວັດທະນະທຳ ແລະ ທ່ອງທ່ຽວ ໃຫ້ເຂັ້ມແຂງຂຶ້ນເລື້ອຍໆ, ໂດຍເລີ່ມຈາກການປັບປຸງການຈັດຕັ້ງພັກ, ພະນັກງານ ຕາມທິດຫັນເຂົ້າສູ່ຄຸນນະພາບ ແລະ ທັນສະໄໝ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ດຳເນີນມາຮອດມື້ນີ້ເປັນມື້ທີ 11 ທີ່ປະຊຸມໄດ້ພິຈາລະນາການສ້າງຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ. ວັນທີ 23 ມິຖຸນາ 2025 ເປັນມື້ທີ 11 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ. ກອງປະຊຸມໄດ້ຮັບຟັງການພິຈາລະນາຮ່າງກົດໝາຍວ່າດ້ວຍຄວາມປອດໄພທາງໄຊເບີ, ເຊິ່ງເປັນກົດໝາຍສ້າງຂຶ້ນໃໝ່ ສະເໜີໂດຍທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍ, ເພາະໃນປັດຈຸບັນ ສປປ ລາວ ກຳລັງກ້າວເຂົ້າສູ່ໄລຍະສຳຄັນຂອງການຫັນເປັນດິຈິຕອນ ສາມເສົາຄ້ຳ ຄື ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໄດ້ເນັ້ນໃສ່ການຫັນເປັນດິຈິຕອນ, ໂດຍສະເພາະການພັດທະນາເສດຖະກິດດິຈິຕອນໃຫ້ເປັນໜຶ່ງບັນຫາສຳຄັນໃນຊຸມປີຕໍ່ໜ້າ ໃນການຍົກລະດັບຄຸນນະພາບຊີວິດຂອງປະຊາຊົນ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ. ການສ້າງກົດໝາຍວ່າດ້ວຍຄວາມປອດໄພທາງໄຊເບີສະບັບນີ້ ໄດ້ຜ່ານຂະບວນການຄົ້ນຄວ້າທີ່ເປັນລະບົບຫຼາຍກວ່າ 3 ປີ, ໄດ້ດຳເນີນການທາບທາມຄຳເຫັນຢູ່ຂັ້ນສູນກາງ, ຂັ້ນທ້ອງຖິ່ນ ໃນເດືອນສິງຫາ 2024 ສະເໜີຜ່ານກະຊວງຍຸຕິທຳ ເພື່ອກວດກາໃນຕົ້ນເດືອນສິງຫາ 2024 ເຂົ້າພິຈາລະນາໃນກອງປະຊຸມສະໄໝສາມັນຂອງລັດຖະບານເດືອນພະຈິກ 2024 ແລະ ສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ໂຄງປະກອບຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ປະກອບມີ 10 ພາກ, 11 ໝວດ ແລະ 79 ມາດຕາ. ອັນສຳຄັນໃນການຮັບປະກັນຄວາມໝັ້ນຄົງຂອງປະເທດເຮົາ, ຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ໃນຍຸກດິຈິຕອນ. ໃນຂະນະດຽວກັນກໍຈະເປັນກົນໄກທີ່ສຳຄັນໃນການສົ່ງເສີມການພັດທະນາເສດຖະກິດສັງຄົມຂອງ ສປປ ລາວ, ໂດຍສ້າງສະພາບແວດລ້ອມທາງດ້ານດິຈິຕອນທີ່ປອດໄພ, ໜ້າເຊື່ອຖື ແລະ ເອື້ອອຳນວຍຕໍ່ການຫັນເປັນເສດຖະກິດດິຈິຕອນຂອງປະເທດເຮົາ. ການຈັດຕັ້ງປະຕິບັດກົດໝາຍສະບັບນີ້ ຫ້ມີປະສິດທິຜົນ ຈະຊ່ວຍໃຫ້ ສປປ ລາວ ກ້າວສູ່ການເປັນປະເທດທີ່ສາມາດຮັບມືໄດ້ກັບຄວາມສ່ຽງ ແລະ ສິ່ງທີ່ທ້າທາຍຢູ່ໃນໂລກດິຈິຕອນ ທີ່ກຳລັງເຕີບໃຫຍ່ຂະຫຍາຍໂຕຢ່າງວ່ອງໄວຢູ່ໃນຍຸກການປະຕິວັດອຸດສາຫະກຳ 4.0 ນີ້. ການສ້າງກົດໝາຍວ່າດ້ວຍຄວາມປອດໄພໄຊເບີ ມີເປົ້າໝາຍເພື່ອກຳນົດຫຼັກການ, ລະບຽບການ, ມາດຕະການ ກ່ຽວກັບການຄຸ້ມຄອງ ແລະ ການຕິດຕາມກວດກາວຽກງານຄວາມປອດໄພໄຊເບີ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ປົກປ້ອງຄວາມໝັ້ນຄົງຂອງຊາດ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ພ້ອມທັງຮັບປະກັນຄວາມປອດໄພຂອງຂໍ້ມູນຂ່າວສານ, ລະບົບໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ແລະ ລະບົບດິຈິຕອນຂອງລັດ, ອົງການຈັດຕັ້ງ ແລະ ບຸກຄົນ. ນອກຈາກນີ້ຍັງມີຈຸດປະສົງເພື່ອສົ່ງເສີມການພັດທະນາເສດຖະກິດສັງຄົມດິຈິຕອນຢ່າງປອດໄພ ແລະ ຍືນຍົງ, ສ້າງຄວາມເຊື່ອໝັ້ນໃນການນຳໃຊ້ເຕັກໂນໂລຊີດິຈິຕອນ ແລະ ອິນເຕີເນັດ, ພ້ອມທັງສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ພາຍຫຼັງໄດ້ຮັບຟັງການລາຍງານຮ່າງກົດໝາຍແລ້ວ, ປະທານກອງປະຊຸມໄດ້ມີຄຳເຫັນໃຫ້ທິດໃນການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຂົ້າໃສ່ຮ່າງກົດໝາຍສະບັບດັ່ງກ່າວ, ເປັນຕົ້ນແມ່ນມາດຕາ 15 ການກຳນົດຂະແໜງການໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ໄດ້ກຳນົດມີ 11 ຂະແໜງການ, ມາດຕາ 31 ແລະ ການຈັດຕັ້ງຕ້ອງຈັດການ ແລະ ຕອບໂຕ້ເຫດການສຸກເສີນທາງໄຊເບີ ໂດຍມີການພັດທະນາ ແລະ ຈັດຕັ້ງປະຕິບັດແຜນໂຕ້ຕອບເຫດການຄວາມປອດໄພໄຊເບີຕໍ່ການກຳນົດຄືດັ່ງກ່າວນັ້ນ, ບັນດາທ່ານເຫັນວ່າສອດຄ່ອງເໝາະສົມແລ້ວບໍ່? ມາດຕາ 34 ການແຕ່ງຕັ້ງຄະນະສະເພາະກິດ, ເຊິ່ງຈະມີການແຕ່ງຕັ້ງຄະນະສະເພາະກິດໃນກໍລະນີເກີດເຫດການສຸກເສີນທາງໄຊເບີທີ່ຮ້າຍແຮງ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ການພັດທະນາເສດຖະກິດສັງຄົມຂອງຊາດ. ມາດຕາ 51 ເງື່ອນໄຂຂອງການອະນຸຍາດດຳເນີນທຸລະກິດກ່ຽວກັບຄວາມປອດໄພໄຊເບີ ແລະ ມາດຕາ 77 ງົບປະມານກຳນົດເນື້ອໃນຄືງົບປະມານນຳໃຊ້ເຂົ້າໃນວຽກງານຄວາມປອດໄພໄຊເບີ, ເຊິ່ງບັນດາມາດຕາທີ່ຍົກຂຶ້ນມານັ້ນ ເຫັນວ່າມີຄວາມເໝາະສົມແລ້ວບໍ່ ເພື່ອເຮັດໃຫ້ຮ່າງກົດໝາຍສະບັບດັ່ງກ່າວມີຄວາມສົມບູນ, ແທດເໝາະ ແລະ ຖືກນຳໄປຈັດຕັ້ງປະຕິບັດ. ຈາກນັ້ນບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍ, ເຊິ່ງສ່ວນຫຼາຍແມ່ນສະແດງຄວາມຊົມເຊີຍຕໍ່ທາງອະນຸກຳມະການສ້າງຮ່າງກົດໝາຍຂຶ້ນມາ, ເຖິງແມ່ນວ່າຮ່າງກົດໝາຍສະບັບດັ່ງກ່າວມີຄວາມສັບສົນທາງດ້ານເຕັກນິກ, ຄຳສັບ, ແຕ່ຮ່າງກົດໝາຍກໍໄດ້ຖືກນຳເຂົ້າມາພິຈາລະນາໃນກອງປະຊຸມຄັ້ງນີ້, ແຕ່ບັນດາສະມາຊິກກໍສະເໜີໃຫ້ທາງອະນຸກຳມະການຄົ້ນຄວ້າຈັດລຽງບາງຄຳສັບທີ່ເຫັນວ່າຄ້າຍຄືກັນ ແລະ ເພີ່ມເຂົ້າໃສ່ບາງຄຳຢູ່ໃນບັນດາໝວດ, ມາດຕາ ແລະ ພາກຄືນຕື່ມ ເພື່ອເຮັດໃຫ້ຮ່າງກົດໝາຍສະບັບນີ້ມີຄວາມສົມບູນຖືກຕ້ອງຕາມສະພາບຂອງປະເທດ ແລະ ສາກົນ. ຕໍ່ຮ່າງກົດໝາຍກ່ຽວກັບຄວາມປອດໄພໄຊເບີ, ຊຶ່ງເປັນຮ່າງກົດໝາຍທີ່ມີຄວາມສັບສົນ ແລະ ກະເຂົ້າໃຈຍາກເນາະ. ຂ້າພະເຈົ້າສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບທີ່ໄດ້ຮ່າງກົດໝາຍສະບັບນີ້. ເຖິງວ່າຈະມີຄຳສັບເລື່ອງເຕັກນິກຍັງຫຍຸ້ງຍາກປານໃດກໍຕາມ, ແຕ່ກໍສາມາດຮ່າງກົດໝາຍສະບັບນີ້ອອກມາເພື່ອໃຫ້ສະມາຊິກສະພາແຫ່ງຊາດພວກເຮົາເຂົ້າໃຈ ແລະ ກະສາມາດປະກອບຄຳເຫັນໄດ້. ຂ້າພະເຈົ້າຄິດວ່າກົດໝາຍສະບັບນີ້ເປັນກົດໝາຍທີ່ສຳຄັນ ບໍ່ສະເພາະແຕ່ຕໍ່ຄວາມປອດໄພທາງດ້ານໄຊເບີຂອງຂໍ້ມູນຂ່າວສານລະດັບປະເທດ, ແຕ່ກໍຍັງເປັນການມີຄວາມສຳຄັນເນາະ ຕໍ່ຂໍ້ມູນຂ່າວສານຂອງບັນດາອົງການຈັດຕັ້ງ ຫຼືວ່າຫົວໜ່ວຍທຸລະກິດ, ແມ້ກະທັ່ງບັນດາທ່ານທັງຫຼາຍຢູ່ໃນຫ້ອງປະຊຸມນີ້ ຄິດວ່າກໍມີສ່ວນທີ່ມີຜົນໄດ້ຮັບຕໍ່ການກະທົບຂອງໄຊເບີດັ່ງກ່າວນີ້. ເຖິງຢ່າງໃດກໍຕາມ, ຂ້າພະເຈົ້າຄິດວ່າກົດໝາຍສະບັບດັ່ງກ່າວນີ້ ເຖິງວ່າຈະມີຄວາມອຸດົມສົມບູນ, ແຕ່ກໍຍັງມີຄວາມບໍ່ຄົບຖ້ວນເນາະ ບາງຂໍ້ມູນ, ຊຶ່ງຂ້າພະເຈົ້າຈະປະກອບຄວາມເຫັນດັ່ງຕໍ່ໄປນີ້. ມາດຕາທີ 2 ກ່ຽວກັບຄວາມປອດໄພໄຊເບີ. ໃນນີ້ກໍໄດ້ລະບຸວ່າຄວາມປອດໄພໄຊເບີມີຫຍັງແດ່, ແຕ່ວ່າຂ້າພະເຈົ້າຄິດວ່າ ຫຼັງຈາກຂໍ້ຄວາມການຮັບປະກັນຄວາມພ້ອມໃນການໃຊ້ຂອງລະບົບ, ຂ້າພະເຈົ້າຢາກສະເໜີຕື່ມໃສ່ ໂດຍການນຳໃຊ້ເທັກໂນໂລຈີ, ຂະບວນການ ແລະ ນະໂຍບາຍຫຼາຍຮູບແບບ. ກ່ອນອື່ນຂໍສະແດງຄວາມຊົມເຊີຍຄະນະຮັບຜິດຊອບສ້າງຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ທີ່ມີຄວາມພະຍາຍາມສ້າງຮ່າງກົດໝາຍສະບັບນີ້ຂຶ້ນມາ, ຊຶ່ງເປັນກົດໝາຍສະບັບສ້າງໃໝ່ ແລະ ເຫັນວ່າມີເນື້ອໃນອຸດົມສົມບູນ. ພ້ອມກັນນີ້ກໍຂໍສະແດງຄວາມເຄົາລົບ ແລະ ເຫັນດີຕໍ່ຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ມີຄຳເຫັນໄປແລ້ວນັ້ນ. ຢ່າງໃດກໍຕາມ, ອີງໃສ່ຄຳເຈາະຈິ້ມຂອງທ່ານປະທານ ແລະ ການຄົ້ນຄວ້າຮ່າງກົດໝາຍສະບັບນີ້, ຂ້າພະເຈົ້າຂໍອະນຸຍາດມີຄຳເຫັນໃນບາງຈຸດຄືດັ່ງນີ້. ໜຶ່ງ, ຊື່ຂອງກົດໝາຍ. ສະເໜີປັບປຸງເປັນຄວາມປອດໄພທາງໄຊເບີ ເພື່ອໃຫ້ເຂົ້າໃຈແຈ້ງຕື່ມ. ຕາມທີ່ຂ້າພະເຈົ້າໄດ້ອ່ານເນື້ອໃນຂອງຫຼາຍມາດຕາ ເຊັ່ນ ມາດຕາ 2 ມາດຕາ 3 ມາດຕາ 29 33 35 37 ແລະ ມາດຕາອື່ນໆ ຂອງຮ່າງກົດໝາຍສະບັບນີ້ ໄດ້ໃຊ້ຄຳວ່າທາງ ກ່ອນໜ້າຄຳວ່າໄຊເບີນັ້ນມີຫຼາຍຄຳ ເຊັ່ນ ການໂຈມຕີທາງໄຊເບີ, ໄພຄຸກຄາມທາງໄຊເບີ, ພາວະສຸກເສີນທາງໄຊເບີ, ເຫດການສຸກເສີນທາງໄຊເບີ, ການຕອບໂຕ້ເຫດການສຸກເສີນທາງໄຊເບີ ແລະ ອື່ນໆ. ພ້ອມດຽວກັນນີ້, ໃນວາລະຂອງການປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ສະເໜີໂດຍກະຊວງເຕັກໂນໂລຊີ ແລະ ການສື່ສານ. ພົນຈັດຕະວາ ມາລາ ວິໄລຈິດ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ໄດ້ປະກອບຄຳຄິດຄຳເຫັນໃສ່ມາດຕາ 2 ກ່ຽວກັບຄວາມປອດໄພໄຊເບີ. ຄວາມປອດໄພແມ່ນການປົກປ້ອງລະບົບເຕັກໂນໂລຊີການສື່ສານ, ຂໍ້ມູນຂ່າວສານ ແລະ ການຮັບປະກັນຄວາມພ້ອມໃນການໃຊ້ງານຂອງລະບົບ. ມາດຕານີ້ຄວນປັບປຸງບາງຄຳສັບ ຕະຫຼອດຮອດບັນຫາອື່ນໆຕື່ມອີກ. ອັນທີໜຶ່ງ ເວົ້າເລື່ອງມາດຕາທີ 2 ເວົ້າເລື່ອງຄວາມສຳນຶກກ່ຽວກັບຄວາມປອດໄພໄຊເບີ. ແຕ່ຂ້າພະເຈົ້າມາອ່ານເບິ່ງໃນເນື້ອໃນມາດຕານີ້ ກໍເຫັນວ່າຍັງບໍ່ທັນແຈ້ງປານໃດເນາະ. ຄວາມປອດໄພໄຊເບີແມ່ນການປົກປ້ອງ ມັນແມ່ນບໍ່ ຫຼືວ່າແນວໃດເນາະ? ຄວາມເປັນຈິງແລ້ວວ່າຄວາມປອດໄພນີ້ມັນຢາກເວົ້າເຖິງບັນຫາການຮັບປະກັນ ຫຼື ຄວາມຮັບປະກັນໃຫ້ແກ່ລະບົບເຕັກໂນໂລຊີການສື່ສານຂອງຂໍ້ມູນຂ່າວສານເນາະ ປາສະຈາກການໂຈມຕີທາງໄຊເບີ ແລະ ຄວາມເສຍຫາຍຈາກໄພຄຸກຄາມທາງໄຊເບີ, ລວມທັງການຮັກສາຄວາມຖືກຕ້ອງຂອງລະບົບ ແລະ ເຄືອຂ່າຍການທຳງານເນາະ ຂອງລະບົບ ເພື່ອຄວາມພ້ອມໃນການໃຊ້ງານຢ່າງມີປະສິດທິພາບ ແລະ ປະສິດທິຜົນ. ດັ່ງນັ້ນ ຂ້າພະເຈົ້າຄິດວ່າໃນມາດຕານີ້ຄວນຈະໄດ້ມີການປັບປຸງຕື່ມນະ, ປັບປຸງຕື່ມ. ບັນຫາທີສອງນະ, ຈຸດທີສອງ ຂ້າພະເຈົ້າຢາກຂໍແລກປ່ຽນຢູ່ໃນມາດຕາທີ 3. ມາດຕາທີ 3 ອະທິບາຍຄຳສັບນີ້ກໍສະແດງຄວາມຍິນດີນຳບັນດາສະຫາຍທີ່ໄດ້ປະກອບຄຳເຫັນໄປກ່ອນ. ໃນການອະທິບາຍຄຳສັບຢູ່ໃນບາງຄຳສັບຫັ້ນ ເຫັນວ່າບໍ່ທັນແຈ້ງເນາະ. ໂດຍສະເພາະຂ້າພະເຈົ້າເຫັນຢູ່ໃນຂໍ້ທີ 3 ທີ 4 ທີ 6 ແລະ ທີ 11. ການອະທິບາຍຄຳສັບໃນກົດໝາຍ ກໍຄິດວ່າສິ່ງທີ່ເຮົາໄດ້ອະທິບາຍເປັນພາສາລາວແລ້ວ ຂ້າພະເຈົ້າຄວນວ່າຈະຄວນນຳໃຊ້ອັນໂຕເນື້ອໃນພາສາລາວຫັ້ນ ມາປ່ຽນແທນໃສ່ຄຳສັບຂອງສາກົນ. ໂຕນີ້ອາດຈະ ຕົວຢ່າງຢູ່ໃນຂໍ້ທີ 3 ເວົ້າເຖິງບັນຫາການໂຈມຕີໄຊເບີ ມັນແວ. ຄັນມັນແວຢູ່ໃນນີ້ ຂ້າພະເຈົ້າຄິດວ່າມັນເປັນຄວາມໝາຍເປັນການໂຈລະກຳເນາະ ຫຼື ການລະເມີດຂໍ້ມູນສ່ວນຕົວທາງໄຊເບີ. ຂ້າພະເຈົ້າຄິດວ່າເຫັນຄວນວ່າຕ້ອງໄດ້ມີການໃຊ້ຄຳສັບເປັນພາສາລາວເລີຍກໍໄດ້ ຫຼືວ່າຢູ່ໃນມາດຕາທີ 4 ໃນການໃຊ້ສັບເນາະ ທີ່ວ່າຊ່ອງໂຫວ່ ຄຳສັບຊ່ອງໂຫວ່ນີ້ ຂ້າພະເຈົ້າກໍຍັງເຂົ້າໃຈມັນແມ່ນແນວໃດເນາະ ຂອງລາວບໍ່ ຫຼືວ່າແນວໃດ? ອັນນີ້ກໍຢາກໃຫ້ພິຈາລະນາຕື່ມ. ຄິດວ່າຊ່ອງໂຫວ່ນີ້ຈະເປັນຊ່ອງວ່າງນະ ດ້ານຄວາມສ່ຽງ ຫຼື ຄວາມອ່ອນໄຫວຂອງລະບົບ ອາດຈະເປັນລັກສະນະນັ້ນ. ຂ້າພະເຈົ້າຄິດວ່າຢາກໃຫ້ພິຈາລະນາຕື່ມ. ທ່ານ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ປະກອບຄຳເຫັນໃສ່ມາດຕາ 3 ກ່ຽວກັບການອະທິບາຍຄຳສັບກ່ຽວກັບໄຊເບີໝາຍເຖິງຫຍັງ ແລະ ມາດຕາອື່ນໆ ທີ່ເຫັນວ່າຍັງບໍ່ທັນຄົບຖ້ວນດ້ານຄຳສັບ ແລະ ປະໂຫຍກທີ່ກ່ຽວພັນກັບໂຄງສ້າງ ກໍຄືເນື້ອໃນຂອງກົດໝາຍສະບັບດັ່ງກ່າວ. ສະມາຊິກສະພາແຫ່ງຊາດກໍຍົກຂຶ້ນ ແຕ່ວ່າຢາກໃຫ້ເວົ້າຕື່ມວ່າໄຊເບີ ໄຊເບີແມ່ນຫຍັງ? ດຽວຢູ່ໃນຄຳອະທິບາຍນີ້ບໍ່ມີ. ໄຊເບີນີ້ຢາກຂຶ້ນວ່າ ຄັນເວົ້າຕື່ມວ່າ ໃນຄຳອະທິບາຍວ່າ ແມ່ນລະບົບ ຫຼືວ່າ ອັນນັ້ນແມ່ນຄວາມປອດໄພເນາະ ມາດຕາ 2 ອັນນີ້ຢາກວ່າ ໄຊເບີນີ້ແມ່ນອັນລະບົບອີເລັກໂຕນິກ ຫຼື ເຄືອຂ່າຍທາງດ້ານອິນເຕີເນັດ, ຄອມພິວເຕີ, ຄອລແວ ຫຼື ຮາດດິສ ຄືດັ່ງສະມາຊິກສະພາແຫ່ງຊາດໄດ້ຍົກຂຶ້ນ ຢາກໃຫ້ເວົ້າສະເພາະວ່າ ບາງເທື່ອຖາມວ່າ ໄປອະທິບາຍຟັງແດ່ ໄຊເບີແມ່ນຫຍັງ? ຖາມສະມາຊິກສະພາແຫ່ງຊາດ ບາງເທື່ອກະມັນເປັນພາສາສາກົນ ເປັນພາສາໃໝ່ ກະແມ່ນເປັນເອກະພາບຫັ້ນແຫຼະ. ອັນບັນຫາທີສອງນີ້ ມາດຕາ 15 ມາດຕາ 15 ໃນການກຳນົດຂະແໜງການໂຄງລ່າງພື້ນຖານຂໍ້ມູນຂ່າວສານສຳຄັນ ແຕ່ມາດຕານີ້ກະຫຼາຍທ່ານກະມີຄຳເຫັນ ສຳລັບການກຳນົດອັນ 11 ຂະແໜງການ ຫຼື ເກົ້າຂະແໜງການ ບໍ່ພຽງພໍສ່ຳນີ້ເນາະ ເກົ້າຂະແໜງການອາດຈະບໍ່ພຽງພໍ. ເພາະສະນັ້ນ ສິ່ງສຳຄັນທີ່ສຸດລະແມ່ນຢາກຂໍໃຫ້ທາງຄະນະ ກອງເລຂານີ້ເບິ່ງຄືນຕື່ມ. ມັນເປັນສຳຄັນຫຼາຍ ເພາະວ່າມື້ກ່ອນກໍໄປເບິ່ງລະບົບໄອທີ ລະບົບອັນທັນສະໄໝຂອງກະຊວງການເງິນ ປາກົດວ່າມັນກວ້າງຂວາງໄປໝົດ ການເກັບລາຍຮັບໂດຍທັນສະໄໝເນາະ ກົມພາສີສ່ວຍສາອາກອນ ຫຼືວ່າເປັນບັນຫາສຳຄັນ ບັນຫາເກັບລາຍຮັບ ການຫັນເປັນທັນສະໄໝ ຫຼືວ່າລັດຖະບານດິຈິຕອນນີ້ນະ ອັນນີ້ຄວນເອົາເຂົ້າຕື່ມເນາະ ສຶກສາທິການ ຂະແໜງວັດທະນະທຳ ແລະ ທ່ອງທ່ຽວ ຂະແໜງການຕ່າງປະເທດ ຫຍັງຕ່າງໆ ຄືບັນດາທ່ານ ຂໍໃຫ້ຄົ້ນຄວ້າຕື່ມອີກ. ປາກົດວ່າຢາກໄດ້ເບິດຫັ້ນແຫຼະ ໃນຂົງເຂດທີ່ວ່າຂະແໜງການບັນດາກະຊວງເຮົາຕັ້ງຂຶ້ນນີ້ ແຕ່ຫາພ້ອມກັນຫັນເປັນດິຈິຕອນເດ້ ບໍ່ຈຳເປັນວ່າເຈາະຈົງລົງເລິກ ແຕ່ຂະແໜງສຳຄັນໃນການກໍບໍ່ໄດ້ຍາກເນາະ ກໍບໍ່ງ່າຍປານໃດ ໂຕໃດເຮັດກ່ອນເຮັດລຸນເທົ່ານັ້ນ ໃນເຄືອຂ່າຍ ໂດຍສະເພາະແມ່ນຂະແໜງກະສິກຳປ່າໄມ້ ຕົວຢ່າງວ່າເພິ່ນຈະເຮັດເລື່ອງສະຖິຕິຂໍ້ມູນຕ່າງໆ ການເຂົ້າ ບັດນີ້ຂ້າພະເຈົ້າຢາກຂໍເພີ່ມເຕີມນັ້ນ. ຕໍ່ມານີ້ບັນຫາທີສາມ ມາດຕາ 67 ອົງການຄຸ້ມຄອງວຽກງານຄວາມປອດໄພນີ້ກໍແມ່ນສຳຄັນທີ່ສຸດ. ຢູ່ໃນຫັ້ນກໍຈະເວົ້າເຈາະແຈ້ງ ແລະ ເປັນເອກະພາບແຫຼະ ແຕ່ວ່າຢາກລົງໃສ່ວ່າ ລັດຖະບານເປັນເຈົ້າການຮັບຜິດຊອບໂດຍກົງ ຕໍ່ກັບວຽກງານຄຸ້ມຄອງຄວາມປອດໄພຢ່າງລວມສູນ ເປັນເອກະພາບໃນຂອບເຂດທົ່ວປະເທດ ໂດຍມອບໃຫ້ກະຊວງເຕັກໂນໂລຊີການສື່ສານເປັນຜູ້ຮັບຜິດຊອບເນາະ ແລະກະທ້ອງຖິ່ນກໍແມ່ນພະແນກຂັ້ນເມືອງຕ່າງໆ. ອັນນີ້ຂ້າພະເຈົ້າເຫັນດີ ກໍຂໍໃຫ້ອັນນັ້ນຊັບຊ້ອນໃຫ້ເໝາະສົມແນວໃດຕື່ມ ລະບົບອົງການຄຸ້ມຄອງນີ້ມັນສຳຄັນຫຼາຍ. ການສ້າງຮ່າງກົດໝາຍສະບັບນີ້ມີຄວາມສຳຄັນ ແລະ ຈຳເປັນຫຼາຍຕໍ່ການພັດທະນາເສດຖະກິດດິຈິຕອນຂອງປະເທດເຮົາ, ທັງເປັນການເຊື່ອມໂຍງກັບພາກພື້ນ ແລະ ສາກົນ. ນອກຈາກນີ້ຍັງເປັນເຄື່ອງມືສຳຄັນໃຫ້ລັດຖະບານໃນການຄຸ້ມຄອງ ແລະ ປົກປ້ອງຂໍ້ມູນຂ່າວສານ, ປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ຊົມໃຊ້ເປັນພື້ນຖານ, ເປັນເສົາຄ້ຳສຳຄັນໃນການສົ່ງເສີມການພັດທະນາເສດຖະກິດດິຈິຕອນຢ່າງປອດໄພ ແລະ ຍືນຍົງ, ຮັບປະກັນຄວາມໝັ້ນຄົງຂອງຊາດ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມໃນຍຸກດິຈິຕອນ, ຊ່ວຍໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ້າວໄປສູ່ການເປັນປະເທດທີ່ມີຄວາມພ້ອມໃນການຮັບມືກັບຄວາມສ່ຽງ ແລະ ໂອກາດໃນໂລກດິຈິຕອນທີ່ກຳລັງເຕີບໃຫຍ່ຂະຫຍາຍຕົວ. ໃນວັນທີ 20 ມິຖຸນາ ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ອາເລັກຊານເດີ ແຄເມີ ຜູ້ອຳນວຍການຫ້ອງການທະນາຄານໂລກປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂອກາດຈົບວາລະການປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນການສົນທະນາ, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຮ່ວມມືອັນດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານໂລກ ທີ່ມີຜົນສຳເລັດ ແລະ ມີບາດກ້າວທີ່ຂະຫຍາຍຕົວຕະຫຼອດມາ. ພ້ອມນີ້ຍັງໄດ້ຕີລາຄາສູງຕໍ່ການປະຕິບັດໜ້າທີ່ຂອງທ່ານ ອາເລັກຊານເດີ ແຄເມີ ຕະຫຼອດໄລຍະການປະຕິບັດໜ້າທີ່ 4 ປີ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍໄດ້ຊຸກຍູ້ບັນດາໂຄງການພາຍໃຕ້ຂອບການຮ່ວມມືກັບທະນາຄານໂລກ ໃຫ້ໄດ້ຮັບການອະນຸມັດ ແລະ ຈັດຕັ້ງປະຕິບັດ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ອັນພົ້ນເດັ່ນ, ຊຸກຍູ້ໃນການອະນຸມັດໂຄງການຊ່ວຍເຫຼືອໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼາຍກວ່າ 10 ໂຄງການ ເຊັ່ນ ໂຄງການພັດທະນາຕາມແນວເສດຖະກິດຕາເວັນອອກອາຊີ, ຕາເວັນອອກສຽງໃຕ້ ເພື່ອການເຊື່ອມຈອດ CEREC, ໂຄງການປັບປຸງທາງຫຼວງທ້ອງຖິ່ນເພື່ອການເຊື່ອມໂຍງເຊື່ອມຈອດໃຫ້ມີຄວາມທົນທານຕໍ່ກັບການປ່ຽນແປງສະພາບດິນຟ້າອາກາດ, ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານ ອາເລັກຊານເດີ ແຄເມີ ກໍໄດ້ລາຍງານຜົນສຳເລັດໃນການເຄື່ອນໄຫວວຽກງານຂອງຕົນຜ່ານມາ ແລະ ສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານ ແລະ ປະຊາຊົນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການສະໜັບສະໜູນ ແລະ ຮ່ວມມືໃນການປະຕິບັດໜ້າທີ່ຄັ້ງນີ້. ຫວັງຢ່າງຍິ່ງວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ສະໜັບສະໜູນ ແລະ ໃຫ້ການຮ່ວມມືກັບອຳນວຍການຫ້ອງການທະນາຄານໂລກຜູ້ໃໝ່ ທີ່ຈະເດີນທາງມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນມໍ່ໆນີ້. ສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ ໄດ້ມີການເປີດຊຸດຝຶກອົບຮົມ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ທັກສະໃຫ້ກັບບັນດານັກຂ່າວ ໃນການນຳໃຊ້ອຸປະກອນ ແລະ ເຄື່ອງມືທີ່ທັນສະໄໝໃນຍຸກດິຈິຕອນ ພາຍໃຕ້ຫົວຂໍ້ ການລາຍງານຂ່າວບັນຫາສີຂຽວ, ເຊິ່ງຊຸດຝຶກອົບຮົມດັ່ງກ່າວນີ້ດຳເນີນຕັ້ງແຕ່ວັນທີ 23 ໄປຈົນຮອດມື້ວັນທີ 27 ມິຖຸນານີ້. ຊຸດອົບຮົມດັ່ງກ່າວນີ້ແມ່ນໄດ້ໄຂຂຶ້ນຢ່າງເປັນທາງການໃນມື້ວັນທີ 23 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີບັນດາສື່ມວນຊົນຈາກຂະແໜງການຕ່າງໆເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ແມ່ນເພື່ອເປັນການສືບຕໍ່ຍົກລະດັບຄວາມຮູ້ຄວາມສາມາດ ແລະ ທັກສະໃຫ້ກັບນັກຂ່າວໃນການນຳໃຊ້ອຸປະກອນ ແລະ ເຄື່ອງມືທີ່ທັນສະໄໝໃນຍຸກດິຈິຕອນຕອນນີ້ ເພື່ອເຮັດໃຫ້ເຂົາເຈົ້ານັ້ນໄດ້ຜະລິດຂ່າວ, ຜະລິດບົດດ້ວຍຫຼາກຫຼາຍວິທີ, ຫຼາຍຮູບແບບສີສັນ ແລະ ກະຈາຍຜ່ານຫຼາຍລະບົບສື່ສານໄປໃຫ້ເຖິງກຸ່ມເປົ້າໝາຍທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະກໍແມ່ນການພັດທະນາສີຂຽວຍືນຍົງ. ບັນດາຫົວຂໍ້ທີ່ນຳມາສະເໜີໃນຊຸດຝຶກອົບຮົມໃນຄັ້ງນີ້ ແມ່ນລວມມີບົດບາດ ແລະ ຄວາມສະເໝີພາບຍິງຊາຍ, ການພັດທະນາສີຂຽວຍືນຍົງ ແລະ ບັນຫາສິ່ງແວດລ້ອມ, ຄວາມປອດໄພໃນການນຳໃຊ້ສື່ສັງຄົມອອນລາຍ ແລະ ການຄຸ້ມຄອງ ພ້ອມທັງຈັນຍາບັນຂອງນັກຂ່າວໃນການນຳໃຊ້ປັນຍາປະດິດເຂົ້າໃນວຽກງານສື່, ຜະລິດບົດເລື່ອງສັ້ນໃນຮູບແບບຕ່າງໆ ສຳລັບສື່ສັງຄົມອອນລາຍ. ແລະ ນອກຈາກນັ້ນກໍຍັງຈະໄດ້ມີການໄປທັດສະນະສຶກສາໃນຫົວຂໍ້ທ່ອງທ່ຽວສີຂຽວຍືນຍົງ ຢູ່ເມືອງວັງວຽງ ແຂວງວຽງຈັນ ເພື່ອໄປເກັບກຳຂໍ້ມູນການຜະລິດເປັນວິດີໂອສັ້ນ ເພື່ອມາເຜີຍແຜ່ຜ່ານເຟສບຸກ ຫຼື ຢູທູບ ຫຼື ເວັບໄຊ ທີ່ສຳມະນາກອນນັ້ນສັງກັດ ແລະ ສົ່ງໄປແຂ່ງຂັນ, ໂດຍຈະມີລາງວັນທີ 1, ລາງວັນທີ 2, ລາງວັນທີ 3 ແລະ ລາງວັນຊົມເຊີຍ. ບົດໃດທີ່ຖືກຄັດເລືອກຈະໄດ້ຮັບລາງວັນທີ 1 ຫາລາງວັນທີ 3 ນັ້ນ, ເຈົ້າຂອງບົດແມ່ນຈະໄດ້ສືບຕໍ່ໄປທັດສະນະສຶກສາຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມຕື່ມອີກໃນທ້າຍປີນີ້ ຫຼື ຕົ້ນປີໜ້າ. ໂຮງໝໍມະໂຫສົດໄດ້ຈັດກິດຈະກຳສະເຫຼີມສະຫຼອງວັນແພດລາວ 18 ມິຖຸນາ ຄົບຮອບ 60 ປີ ເພື່ອຫວນຄືນມູນເຊື້ອອັນດີງາມຂອງແພດ, ໝໍ ແລະ ພະຍາບານ. ກິດຈະກຳສະເຫຼີມສະຫຼອງວັນແພດລາວຂອງໂຮງໝໍມະໂຫສົດ ຈັດຂຶ້ນໃນທ້າຍອາທິດທີ່ຜ່ານມາ. ກິດຈະກຳເລີ່ມຕົ້ນດ້ວຍການສະແດງສິລະປະວັດທະນະທຳຈາກພະນັກງານແພດ, ໝໍ ແລະ ຊົມວິດີໂອສາລະຄະດີ ຜົນງານການເຄື່ອນໄຫວວຽກງານຂອງແພດປະຕິວັດໃນໄລຍະຕໍ່ສູ້ປົດປ່ອຍຊາດ ກໍຄືປັດຈຸບັນ, ເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວ ທີ່ໄດ້ອຸທິດຕົນເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດ. ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ ກ່າວວ່າ ວັນທີ 18 ມິຖຸນາຂອງທຸກໆປີ ເປັນວັນທີ່ມີຄວາມໝາຍ ແລະ ມີຄວາມສຳຄັນຂອງວົງການແພດລາວ, ເປັນວັນທີ່ມີຄວາມໝາຍທາງປະຫວັດສາດ ໄດ້ຖືກກຳນົດຂຶ້ນ ເພື່ອເປັນການລະນຶກເຖິງຜົນງານ ແລະ ຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເພື່ອປຸກລະດົມມວນຊົນໃຫ້ເຫັນຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ, ເພື່ອຈາລຶກບຸນຄຸນຂອງແພດ, ໝໍ ແລະ ພະນັກງານສາທາລະນະສຸກລາວທີ່ເສຍສະຫຼະ, ອຸທິດສະຕິປັນຍາ ແລະ ເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ໃນແຕ່ລະໄລຍະ ແລະ ແຕ່ລະປີ. ໂຮງໝໍມະໂຫສົດໄດ້ສະເຫຼີມສະຫຼອງວັນແພດລາວ ດ້ວຍການເຕົ້າໂຮມການຈັດຕັ້ງພິທີສະເຫຼີມສະຫຼອງວັນດັ່ງກ່າວໄດ້ຢ່າງມີຂະບວນຟົດຟື້ນ ເຊັ່ນ ມີການຈັດກິດຈະກຳແຂ່ງຂັນກິລາ, ສິລະປະວັດທະນະທຳ, ການປະກວດບົດຄົ້ນຄວ້າວິທະຍາສາດຂອງແຕ່ລະພະແນກພາຍໃນໂຮງໝໍມະໂຫສົດ. ພ້ອມນັ້ນ, ທ່ານໄດ້ເນັ້ນໃຫ້ແພດ, ໝໍ, ພະຍາບານ ເອົາໃຈໃສ່ບໍລິການໃຫ້ມີຄຸນສົມບັດ, ສິນທຳປະຕິວັດ, ມີຈັນຍາບັນ, ມີຈັນຍາທຳ, ມີມາລະຍາດ, ທ່າທີການຮັບໃຊ້ ໃຫ້ສົມເປັນແພດໝໍປະຕິວັດໃນຍຸກປ່ຽນແປງໃໝ່ ແລະ ຍົກສູງຄຸນນະພາບການບໍລິການສາທາລະນະສຸກ ໃຫ້ຫັນການບໍລິການຄຸ້ມຄອງໄປສູ່ລະບົບທັນສະໄໝ. ມາເບິ່ງທີ່ຂ່າວພິທີມອບຮັບໃບທະບຽນແນວພັນເຂົ້າສົ່ງເສີມໃໝ່ຫອມກະເສດນາບົງ 50 ຫຼື HK ນາບົງ 50 ທີ່ມີຄວາມທົນທານຕໍ່ກັບການປ່ຽນແປງຂອງສະພາບແວດລ້ອມ, ໂດຍສະເພາະກໍແມ່ນທົນຕໍ່ສະພາບນ້ຳຖ້ວມ ແລະ ທົນພະຍາດໃບໄໝ້ ລະຫວ່າງກົມປູກຝັງ ຕາງໜ້າໃຫ້ແກ່ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ກະຊວງສຶກສາທິການ ແລະ ກິລາ. ພິທີມອບຮັບແນວພັນເຂົ້າໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ຄະນະກະເສດສາດນາບົງ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການກ່າວມອບຂອງທ່ານນາງ ພອນທິບ ສົມມະນີ ຮອງຫົວໜ້າກົມປູກຝັງ ແລະ ຮັບໂດຍຮອງສາດສະດາຈານປະລິນຍາເອກ ວັນນະພອນ ພຸດທະນາ ວ່າການແທນຄະນະບໍດີຄະນະກະເສດສາດ ໂດຍການເຂົ້າຮ່ວມຂອງທ່ານ ສີປະໄພ ໄຊສົງຄາມ ຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ຮ ອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ ແລະ ມີທ່ານປະລິນຍາເອກ ອຳມາລີ ນໍລິນ ຮອງຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ມີຜູ້ຕາງໜ້າຈາກທາງກົມຈັດຕັ້ງ, ກົມປູກຝັງ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ການມອບໃບທະບຽນໃນຄັ້ງນີ້ ເພື່ອເປັນການຕ້ອນຮັບວັນສ້າງຕັ້ງຄະນະກະເສດສາດຄົບຮອບ 50 ປີ ແລະ ເປັນການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ ແນວພັນເຂົ້າສົ່ງເສີມໃໝ່ ຫອມກະເສດນາບົງ 50 ນີ້ ເປັນເຂົ້າທີ່ມີຄວາມທົນທານຕໍ່ກັບສະພາບການປ່ຽນແປງຂອງດິນຟ້າອາກາດ ກໍຄືສະພາບແວດລ້ອມ, ທົນທານຕໍ່ສະພາບນ້ຳຖ້ວມ, ທົນທານຕໍ່ພະຍາດໃບໄໝ້, ເປັນແນວພັນເຂົ້າໜຽວທີ່ມີລັກສະນະເດັ່ນ, ມີລຳຕົ້ນເຕ້ຍ, ແຂງແຮງດີ, ສາມາດໃຫ້ຜົນຜະລິດດີ, ສາມາດປູກໄດ້ທັງນາແຊງ ແລະ ນາປີ, ປູກໄດ້ທຸກເຂດໃນທົ່ວປະເທດ ເຊັ່ນ ທາງພາກກາງ, ພາກໃຕ້ ແລະ ສາມາດປູກໄດ້ບາງເຂດທາງພາກເໜືອຂອງປະເທດເຮົາ. ສະຖານທູດອິນເດຍປະຈຳລາວຈັດກິດຈະກຳສະເຫຼີມສະຫຼອງວັນໂຍຄະສາກົນ IDY ຄັ້ງທີ 11 ພາຍໃຕ້ຫົວຂໍ້ ໂຍຄະສຳລັບທຸກຄົນໃນໂລກ ແລະ ເພື່ອສຸຂະພາບຂອງທຸກຄົນ. ກິດຈະກຳດັ່ງກ່າວນີ້ຈັດຂຶ້ນໃນມື້ວັນທີ 21 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ໂຍເກດວາ ສັງວານ ເອກອັກຄະລັດຖະທູດອິນເດຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ວິລະວົງ ບຸນສຸກໄທ ຮອງປະທານເລຂາທິການຄະນະກຳມາທິການພາລາລິມປິກແຫ່ງຊາດລາວ, ຫົວໜ້າກົມກິລາມວນຊົນພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍມວນຊົນໃນນະຄອນຫຼວງວຽງຈັນຫຼາຍກວ່າ 1,000 ຄົນເຂົ້າຮ່ວມ. ທ່ານ ໂຍເກດວາ ສັງວານ ໄດ້ກ່າວເຖິງຄວາມສຳຄັນຂອງໂຍຄະໂລກ ໃນການສົ່ງເສີມສຸຂະພາບທາງກາຍ ແລະ ຈິດໃຈ, ເຊິ່ງການສະເຫຼີມສະຫຼອງວັນໂຍຄະປີນີ້ ພາຍໃຕ້ຫົວຂໍ້ ໂຍຄະສຳລັບທຸກຄົນໃນໂລກ ແລະ ເພື່ອສຸຂະພາບຂອງທຸກຄົນ, ໂດຍເນັ້ນເຖິງຄວາມກ່ຽວຂ້ອງຂອງໂຍຄະ ແລະ ສຸຂະພາບຂອງຄົນໃນໂລກ ທີ່ເຊື່ອມຕໍ່ກັນໃນປັດຈຸບັນ. ນັບແຕ່ວັນທີ 21 ມິຖຸນາ 2016 ສະມັດຊາໃຫຍ່ອົງການສະຫະປະຊາຊາດໄດ້ຕົກລົງໃຫ້ເປັນວັນໂຍຄະສາກົນ. ນັບແຕ່ນັ້ນເປັນຕົ້ນມາ, ສະຖານທູດອິນເດຍ ແລະ ລັດຖະບານລາວໄດ້ຮ່ວມມືກັນຈັດສະເຫຼີມສະຫຼອງວັນໂຍຄະສາກົນທຸກໆປີ. ໂຍຄະເປັນຂອງຂວັນອັນລ້ຳຄ່າຂອງປະເພນີບູຮານຂອງອິນເດຍ ທີ່ມອບໃຫ້ແກ່ມະນຸດ. ການຫຼິ້ນກິລາໂຍຄະແມ່ນເພື່ອຜົນປະໂຫຍດຂອງທຸກຄົນ ແລະ ມີຜົນດີຕໍ່ສຸຂະພາບ. ເປັນການສ້າງຄວາມສາມັກຄີ, ເຮັດໃຫ້ຈິດໃຈມີຄວາມສະຫງົບ, ສຸຂະພາບດີ. ທ່ານ ວິລະວົງ ບຸນສຸກໄທ ກ່າວວ່າ, ການຈັດກິດຈະກຳສະເຫຼີມສະຫຼອງວັນໂຍຄະສາກົນ ປຽບເໝືອນບຸນມະໂຫລານທີ່ຍິ່ງໃຫຍ່ຂອງວົງຄະນະຍາດສາກົນ, ເຊິ່ງໄດ້ເລີ່ມສະເຫຼີມສະຫຼອງກັນມາຕັ້ງແຕ່ປີ 2016 ມາຮອດປັດຈຸບັນມີຜູ້ຝຶກຫຼິ້ນໂຍຄະເພີ່ມຂຶ້ນຢ່າງຕໍ່ເນື່ອງ. ພິເສດ ປີນີ້ ການສະເຫຼີມສະຫຼອງວັນດັ່ງກ່າວ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດຂຶ້ນຢູ່ສີ່ແຂວງຄື ນະຄອນຫຼວງວຽງຈັນ, ແຂວງຫຼວງພະບາງ, ແຂວງວຽງຈັນ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ສະເພາະຢູ່ນະຄອນຫຼວງວຽງຈັນ ຈັດຂຶ້ນຢູ່ສາມຈຸດ. ມາສອນເນາະ ກ່ຽວກັບເລື່ອງໂຍຄະເນາະ ເພາະວ່າຫຼາຍຄົນຄິດວ່າໂຍຄະສະເພາະແຕ່ວ່າອອກກຳລັງກາຍເນາະ ແຕ່ວ່າບໍ່ແມ່ນເນາະ. ໂຍຄະແມ່ນລວມທັງສາມຢ່າງ, ໜຶ່ງ ຮ່າງກາຍ, ສອງ ລົມຫາຍໃຈ, ສາມ ແລະ ຈິດໃຈເນາະ. ເຊິ່ງວ່າຈິດໃຈ, ລົມຫາຍໃຈ ແລະ ຮ່າງກາຍ ມັນເຊື່ອມຕໍ່ກັນຢູ່ແລ້ວເນາະ. ເຊິ່ງວ່າຕອນນີ້ແມ່ນເຮົາຈະພາທຸກຄົນເນາະ ເຮັດໂຍຄະ ເຊິ່ງວ່າບໍ່ແມ່ນແຕ່ວ່າຮ່າງກາຍແຂງແຮງເນາະ ແຕ່ວ່າສຸຂະພາບຈິດທີ່ດີພ້ອມເນາະ. ຄືປັດຈຸບັນນີ້ສຸຂະພາບຈິດກໍເປັນສິ່ງທີ່ສຳຄັນເນາະ. ເຮົາຕ້ອງນັ່ງສະມາທິ ຝຶກສະມາທິ ຝຶກຫາຍໃຈເນາະ ເພື່ອວ່າໃຫ້ເຮົາມີສຸຂະພາບຈິດທີ່ດີເນາະ ແລ້ວກະມີສຸຂະພາບຮ່າງກາຍທີ່ແຂງແຮງພ້ອມເນາະ. ເຊິ່ງວ່າຄືອາຈານເຂົາເວົ້າວ່າ ຮ່າງກາຍທີ່ປາສະຈາກໂລກໄພ, ຈິດໃຈທີ່ປາສະຈາກຄວາມຄຽດ, ຄວາມກັງວົນເນາະ ເຊິ່ງວ່າທຸກຄົນກໍຈະມີຄວາມສຸກ. ການສະເຫຼີມສະຫຼອງວັນໂຍຄະສາກົນ ເປັນກິດຈະກຳໂຄສະນາເຜີຍແຜ່ໃຫ້ໂຍຄະເປັນຂະບວນການຟົດຟື້ນກວ້າງຂວາງແຕ່ສູນກາງຮອດທ້ອງຖິ່ນ, ເນື່ອງຈາກໂຍຄະເປັນກິດຈະກຳໜຶ່ງທີ່ມວນຊົນທຸກເພດທຸກໄວ ທຸກຊັ້ນຄົນໃນສັງຄົມສາມາດເຂົ້າເຖິງໄດ້ງ່າຍ. ຈົນມາຮອດປີນີ້ແມ່ນ 11 ປີ ເປັນຄັ້ງທີ 11 ເນາະ ເຊິ່ງວ່າຮອດ 2025 ນີ້ ຄົນຮູ້ສຶກວ່າຄ່ອນຂ້າງຫຼາຍເນາະ ຫຼາຍ ແລະ ຄົນລາວກະ ຕື່ນຮູ້ເນາະ ໃນການຮັກສາສຸຂະພາບ ໂດຍສະເພາະແມ່ນກິລາ ຫຼືວ່າການສອນເຮັດໂຍຄະເນາະ ເຊິ່ງວ່າເປັນຕົ້ນກຳເນີດມາຈາກປະເທດອິນເດຍ ເຊິ່ງຄົນລາວເຮົາກໍເລີ່ມເຂົ້າໃຈເນາະ ແລ້ວກໍເລີ່ມຝຶກໂຍຄະຫຼາຍຂຶ້ນເນາະ. ໂຍຄະເປັນການຫັດກາຍທີ່ເປັນປະໂຫຍດຫຼາຍຢ່າງຕໍ່ຄົນເຮົາ ເພາະສາມາດຊ່ວຍເສີມສ້າງພະລັງຈິດ ພະລັງກາຍ, ຜ່ອນຄາຍຄວາມຕຶງຄຽດຂອງຄົນເຮົາໃຫ້ມີຄວາມເຂັ້ມແຂງຂຶ້ນຕື່ມອີກ ແລະ ທັງເປັນການປະກອບສ່ວນເຂົ້າໃນການສົ່ງເສີມສັນຕິພາບ, ມິດຕະພາບ ແລະ ຄວາມຜາສຸກລະຫວ່າງບັນດາປະຊາຊາດຢູ່ໃນໂລກ. ໃນອາທິດທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ, ທາງກົມພາສີ ກະຊວງການເງິນ ໄດ້ມີການຈັດພິທີມອບໃບຢັ້ງຢືນຜູ້ປະກອບການມາດຕະຖານ AEO ໃຫ້ແກ່ບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ, ໂດຍການເຂົ້າຮ່ວມໃນຄັ້ງນີ້ມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ມີທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມທັງມີຜູ້ອຳນວຍການຈາກທາງບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ, ຕົວແທນຈາກທາງກະຊວງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ແຜນງານຜູ້ປະກອບການ AEO ໄດ້ຮັບການພັດທະນາຂຶ້ນໂດຍອົງການພາສີໂລກ ແລະ ຈັດຕັ້ງປະຕິບັດໂດຍລັດຖະການພາສີຂອງບັນດາປະເທດສະມາຊິກ ເປັນຜູ້ຈັດຕັ້ງປະຕິບັດແຜນງານ ໂດຍການຮ່ວມມື ແລະ ມີຜົນປະໂຫຍດລະຫວ່າງພາກລັດ ແລະ ພາກທຸລະກິດ. ແຜນງານດັ່ງກ່າວໄດ້ປະກອບສ່ວນຊຸກຍູ້ໃຫ້ບັນດາບໍລິສັດ ຫຼື ຜູ້ປະກອບການທຸລະກິດທີ່ນອນໃນຕ່ອງໂສ້ການຄ້າ ເຊັ່ນ ຜູ້ນຳເຂົ້າ, ສົ່ງອອກ, ຜູ້ບໍລິການແຈ້ງພາສີ, ຜູ້ບໍລິການຂົນສົ່ງ, ລວມເຖິງຜູ້ບໍລິການສາງ ໃຫ້ມີຄວາມສະດວກປອດໄພໃນຕ່ອງໂສ້ທຸລະກິດ. ພ້ອມດຽວກັນ, ຍັງໄດ້ຮັບການອຳນວຍຄວາມສະດວກໃນການກວດກາສິນຄ້າ, ວັດຖຸດິບຕ່າງໆ ຈາກດ່ານສາກົນໃຫ້ໄວຂຶ້ນ, ຫຼຸດຜ່ອນຂັ້ນຕອນທາງເອກະສານ, ສາມາດຂົນສົ່ງສິນຄ້າໄປເຖິງໂຮງຈັກໂຮງງານ, ບໍລິສັດ ໂດຍບໍ່ໄດ້ຄ່ຽນຖ່າຍສິນຄ້າ, ຊ່ວຍຫຼຸດຜ່ອນລາຍຈ່າຍດ້ານການຂົນສົ່ງ, ເພີ່ມປະສິດທິພາບໃນການຜະລິດໃຫ້ທັນກຳນົດເວລາ ແລະ ສ້າງລາຍຮັບໃນການເກັບພັນທະອາກອນໃຫ້ລັດຖະບານນັບມື້ນັບຫຼາຍຂຶ້ນ. ພິທີລົງນາມໃນສັນຍາຄ້ຳປະກັນການຈັດຕັ້ງປະຕິບັດແຜນງານຜູ້ປະກອບການມາດຕະຖານ AEO ລະຫວ່າງກົມພາສີ, ກະຊວງການເງິນ ແລະ ບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ, ທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ ແລະ ບໍລິສັດ, ໂດຍທ່ານ ຫູງຢິງ ຜູ້ອຳນວຍການບໍລິສັດ ຮວາເວ ເທັກໂນໂລຊີ ຈຳກັດຜູ້ດຽວ ເພື່ອກ້າວສູ່ລະບົບຄຸ້ມຄອງການເງິນແຫ່ງລັດ ທີ່ມີຄວາມເຂັ້ມແຂງ, ໂປ່ງໃສ, ທັນສະໄໝ ແລະ ຍຸຕິທຳ. ທ່ານຜູ້ຊົມທີ່ເຄົາລົບ, ສາມອົງການຈັດຕັ້ງມະຫາຊົນ ບໍລິສັດເບຍລາວ ນຳພາພະນັກງານເຂົ້າຮ່ວມກິດຈະກຳແລກປ່ຽນຖອດຖອນບົດຮຽນ ເພື່ອສົ່ງເສີມວັດທະນະທຳຂອງອົງກອນ ແລະ ສ້າງສາຍສຳພັນຮັດແໜ້ນລະຫວ່າງພາກລັດ ແລະ ຄູ່ຄ້າທຸລະກິດທີ່ແຂວງຈຳປາສັກ. ໃນວັນທີ 13 ມິຖຸນາ 2025 ທີ່ຜ່ານມາ, ບໍລິສັດເບຍລາວຈຳກັດ ໄດ້ຈັດກິດຈະກຳແລກປ່ຽນ ແລະ ຖອດຖອນບົດຮຽນ ນຳພາໂດຍສາມອົງການຈັດຕັ້ງມະຫາຊົນບໍລິສັດເບຍລາວ ລວມມີຄະນະກຳມະບານ, ແມ່ຍິງ ແລະ ຊາວໜຸ່ມ, ໂດຍມີພະນັກງານຈາກໂຮງງານເບຍລາວນະຄອນຫຼວງວຽງຈັນ, ໂຮງງານເປັບຊີ ແລະ ໂຮງງານເບຍລາວແຂວງຈຳປາສັກ ເຂົ້າຮ່ວມກິດຈະກຳເພື່ອສ້າງຄວາມເຂົ້າໃຈ ແລະ ຄວາມຮ່ວມມືລະຫວ່າງກັນ. ກິດຈະກຳດັ່ງກ່າວຈັດຂຶ້ນທີ່ໂຮງງານເບຍລາວແຂວງຈຳປາສັກ ໂດຍມີເປົ້າໝາຍເພື່ອສົ່ງເສີມສ້າງຄວາມເຂົ້າໃຈໃນແນວທາງການດຳເນີນງານຂອງບໍລິສັດ, ນະໂຍບາຍຫຼັກ, ການເຮັດວຽກເປັນທີມ ແລະ ການສົ່ງເສີມວັດທະນະທຳອົງກອນໃຫ້ເຕີບໃຫຍ່ໄປໃນທິດທາງບວກ, ຜ່ານການແລກປ່ຽນແນວຄິດ ແລະ ແບ່ງປັນປະສົບການນຳກັນຂອງສາມອົງການຈັດຕັ້ງມະຫາຊົນ ແລະ ຍັງໄດ້ຮ່ວມກັນເຮັດກິດຈະກຳປູກຕົ້ນໄມ້, ເຊິ່ງເປັນການສະແດງອອກເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວໃນການສົ່ງເສີມ ແລະ ປົກປັກຮັກສາສິ່ງແວດລ້ອມແບບຍືນຍົງ, ຖືເປັນໜຶ່ງໃນເສົາຫຼັກສຳຄັນຂອງຍຸດທະສາດດ້ານກິດຈະກຳເພື່ອສັງຄົມ, ສິ່ງແວດລ້ອມ ແລະ ວິໄສທັດ Together Towards Zero Waste. ອີກທັງເປັນການສະທ້ອນເຖິງຈິດສຳນຶກໃນການສ້າງຄວາມຮັບຜິດຊອບຮ່ວມກັນ ແລະ ຄວາມສາມັກຄີທີ່ອົງກອນອີກດ້ວຍ. ພາຍໃນມື້ດຽວກັນ, ສາມອົງການຈັດຕັ້ງມະຫາຊົນບໍລິສັດເບຍລາວ ຍັງໄດ້ນຳພາເຮັດກິດຈະກຳເຕະບານມິດຕະພາບ ຮ່ວມກັບໜ່ວຍງານພາກລັດ ແລະ ຄູ່ຄ້າທຸລະກິດແຂວງຈຳປາສັກ ໄດ້ແກ່ ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ, ດ່ານພາສີສາກົນວັງເຕົ່າ, ບໍລິສັດທ່າບົກວັງເຕົ່າ. ບັນຍາກາດພາຍໃນການແຂ່ງຂັນເຕັມໄປດ້ວຍຄວາມມ່ວນຊື່ນ, ສາມັກຄີ ແລະ ໜ້າຕື່ນເຕັ້ນ, ໂດຍທຸກທີມ ຕ່າງສະແດງເຖິງນ້ຳໃຈນັກກິລາຢ່າງເຕັມທີ່. ກິດຈະກຳຄັ້ງນີ້ບໍ່ພຽງແຕ່ສົ່ງເສີມວຽກງານດ້ານວິຊາສະເພາະສຸຂະພາບ ແລະ ຄວາມສາມັກຄີ ແລະ ການສ້າງຂະບວນການ, ແຕ່ຍັງເປັນການສ້າງສາຍສຳພັນຢ່າງຮັດແໜ້ນລະຫວ່າງບໍລິສັດເບຍລາວ, ໜ່ວຍງານພາກລັດ ແລະ ຄູ່ຄ້າທຸລະກິດ ເພື່ອພັດທະນາເສດຖະກິດ ແລະ ປະເທດຊາດໃນທິດທາງດຽວກັນ. ພ້ອມດຽວກັນນີ້, ທາງອົງການກາແດງຂອງແຂວງສະຫວັນນະເຂດ ກໍໄດ້ຈັດພິທີສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກປະຈຳປີ 2025 ໃນມື້ວັນທີ 20 ມິຖຸນາທີ່ຜ່ານມານີ້ ຢູ່ທີ່ສູນການຄ້າລາວໄອເຕັກ ສະຫວັນນະເຂດ. ໂດຍການເຂົ້າຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີທ່ານ ບຸນໂຈມ ອຸບຸນປະເສີດ ເຈົ້າແຂວງແຂວງສະຫວັນນະເຂດ, ມີຫົວໜ້າສະຖາບັນເລືອດແຫ່ງຊາດ, ຫົວໜ້າອົງການກາແດງແຂວງ, ບັນດາການນຳພັກລັດແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການຈັດຕັ້ງມະຫາຊົນອ້ອມຂ້າງແຂວງສະຫວັນນະເຂດເຂົ້າຮ່ວມ. ທ່ານນາງ ສີສະຫວັດ ໂຄດທະວົງສາ ຫົວໜ້າອົງການກາແດງແຂວງສະຫວັນນະເຂດ ໄດ້ກ່າວວ່າ ອົງການກາແດງແຂວງໄດ້ຮ່ວມກັບສາມອົງການຈັດຕັ້ງມະຫາຊົນ ກໍຄືຊາວໜຸ່ມ, ແມ່ຍິງ, ກຳມະບານ ສ້າງຂະບວນການໃນການບໍລິຈາກເລືອດເປີດກວ້າງ ເນື່ອງໃນໂອກາດການສະເຫຼີມສະຫຼອງວັນບໍລິຈາກເລືອດໂລກ 14 ມິຖຸນາ 2025. ສຳລັບຄຳຂວັນປີນີ້ແມ່ນ ໃຫ້ເລືອດ ໃຫ້ຄວາມຫວັງ ຮ່ວມໃຈກັນຊ່ວຍຊີວິດ. ເປົ້າໝາຍໃນປີນີ້ໃນການບໍລິຈາກເລືອດແມ່ນ 300 ຄົນຂຶ້ນໄປ ເພື່ອເປັນການຊ່ວຍເຫຼືອເພື່ອນມະນຸດຮ່ວມຊາດ ກໍຄືຍາດພີ່ນ້ອງຜູ້ທີ່ພວມປິ່ນປົວຮັກສາຢູ່ຕາມໂຮງໝໍແຫ່ງຕ່າງໆໃນທົ່ວແຂວງ ທີ່ກຳລັງລໍຄອຍການໃຫ້ການຊ່ວຍເຫຼືອ. ຈຸດປະສົງໃນການສະເຫຼີມສະຫຼອງໃນຄັ້ງນີ້ ກໍເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ ຂອບອົກຂອບໃຈຕໍ່ກັບຜູ້ບໍລິຈາກເລືອດ ກໍຄືໃຫ້ເລືອດໃນເທື່ອນີ້ ດ້ວຍການໃຫ້ເລືອດເພື່ອຊ່ວຍຊີວິດຜູ້ອື່ນ, ທັງເປັນການສ້າງຄວາມຮັບຮູ້ຂອງປະຊາຊົນກ່ຽວກັບຄວາມຈຳເປັນ ແລະ ຄວາມຕ້ອງການເລືອດໃນການປິ່ນປົວ, ເຊິ່ງຕ້ອງການໃຫ້ມີການບໍລິຈາກເລືອດ ເພາະວ່າບໍ່ມີສິ່ງໃດທີ່ຈະມາທົດແທນໄດ້, ເພື່ອເປັນການຍົກໃຫ້ເຫັນເຖິງການປະກອບສ່ວນໃນການບໍລິຈາກເລືອດຊ່ວຍຊີວິດຄົນເຈັບ ແລະ ຕໍ່ລະບົບສາທາລະນະສຸກ. ພ້ອມດຽວກັນນີ້ກໍຍັງໄດ້ສົ່ງເສີມໃຫ້ມີສ່ວນຮ່ວມຂອງທົ່ວສັງຄົມໃນການປະກອບສ່ວນບໍລິຈາກເລືອດ, ເຊິ່ງເລືອດທັງໝົດນີ້ແມ່ນມີຢູ່ 65 ຖົງ ແລະ ພ້ອມດຽວກັນນີ້ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ກໍຍັງໄດ້ກ່າວຕໍ່ພິທີໃນມື້ວັນທີ 14 ມິຖຸນານີ້ ທ່ານໄດ້ໃຫ້ຮູ້ວ່າ ວັນທີ 14 ມິຖຸນາຂອງທຸກໆປີ ເປັນວັນແຫ່ງການສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ ຢູ່ປະເທດຕ່າງໆໃນທົ່ວໂລກ ເພື່ອເປັນການຂອບໃຈຕໍ່ກັບຜູ້ບໍລິຈາກເລືອດຢູ່ໃນທົ່ວໂລກ ທີ່ໄດ້ມອບຂອງຂວັນທີ່ມີຄ່າຕໍ່ຊີວິດ ກໍຄືການບໍລິຈາກເລືອດດ້ວຍຄວາມສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ ເພື່ອຊ່ວຍຄົນເຈັບ ແລະ ສ້າງຈິດສຳນຶກກ່ຽວກັບຄວາມຈຳເປັນຂອງການບໍລິຈາກເລືອດທີ່ຈຳເປັນຢ່າງສະໝ່ຳສະເໝີ. ໃນໂອກາດດັ່ງກ່າວນີ້, ຄອບຄົວທ່ານເຈົ້າແຂວງແຂວງສະຫວັນນະເຂດ ກໍໄດ້ມອບຕຽງບໍລິຈາກເລືອດຈຳນວນຫ້າຊຸດ ແລະ ມີ 10 ຕຽງ, ລວມມູນຄ່າແມ່ນ 88 ລ້ານກວ່າກີບ. ພ້ອມດຽວກັນນີ້ກໍຍັງໄດ້ມອບໃບຍ້ອງຍໍໃຫ້ແກ່ຜູ້ບໍລິຈາກເລືອດຕື່ມອີກ. ໄປຕໍ່ທີ່ສະຖານະການຂ່າວທ້ອງຖິ່ນ. ກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກຮາກຖານຫ້ອງວ່າການແຂວງຈຳປາສັກ. ໃນກອງປະຊຸມ ສະຫາຍ ສຸກກະເສີມ ສີຫານຸວົງ ກຳມະການພັກແຂວງ, ຮັກສາການເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການແຂວງ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານບົດລາຍງານການເມືອງທັງສອງພາກ, ໂດຍຍົກໃຫ້ເຫັນການນຳພາຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 5 ປີຜ່ານມາ, ແຕ່ປີ 2020 ຫາ 2024 ເຊິ່ງຄະນະພັກຮາກຖານຫ້ອງວ່າການແຂວງ ໄດ້ສຸມໃສ່ຜັນຂະຫຍາຍບັນດາມະຕິຄຳສັ່ງ, ລະບຽບການ, ນິຕິກຳຕ່າງໆ ທີ່ຂັ້ນເທິງວາງອອກຢ່າງຕັ້ງໜ້າ, ເວົ້າລວມເວົ້າສະເພາະແມ່ນເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມພາລະບົດບາດເປັນເສນາທິການໃຫ້ແກ່ການນຳແຂວງ, ການຄົ້ນຄວ້າສັງລວມວຽກງານຕ່າງໆ, ການປະສານງານກັບທຸກຂະແໜງການຢ່າງມີປະສິດທິຜົນ ແລະ ບັນລຸຕາມລະດັບຄາດໝາຍ. ຄະນະພັກຮາກຖານຫ້ອງວ່າການແຂວງມີເຈັດໜ່ວຍພັກທີ່ຂຶ້ນກັບ, ມີສະມາຊິກພັກທັງໝົດ 83 ສະຫາຍ, ຍິງ 21 ສະຫາຍ. ຄຽງຄູ່ກັບຜົນງານດ້ານດີທີ່ກ່າວມານັ້ນ ຍັງມີຈຸດອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເພື່ອປັບປຸງແກ້ໄຂໃນຕໍ່ໜ້າ. ພ້ອມນີ້, ສະຫາຍຍັງໄດ້ຜ່ານທິດທາງແຜນການ 5 ປີຕໍ່ໜ້າຕື່ມອີກ ແລະ ຄະນະພັກຮາກຖານຫ້ອງວ່າການແຂວງຊຸດເກົ່າ ກໍໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະພັກຮາກຖານ ແລະ ກ່າວລາໜ້າທີ່. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ອອກສະໝັກເລືອກຕັ້ງທັງໝົດເຈັດສະຫາຍ, ຍິງໜຶ່ງສະຫາຍ. ໃນນັ້ນເລືອກເອົາຫ້າສະຫາຍ, ຜົນການເລືອກຕັ້ງຫ້າສະຫາຍປະກອບມີ ສະຫາຍ ສຸກກະເສີມ ສີຫານຸວົງ, ສະຫາຍ ທຳມະວົງ ສຸລິຍະວົງ, ສະຫາຍ ນາງ ໄຊຍະລິດ ວົງສາລະວັນ, ສະຫາຍ ຄຳສອນ ເກດມາລາ ແລະ ສະຫາຍ ພັນເອກ ສົມບູນ ອະພິສິດ. ກອງປະຊຸມຄັ້ງປະຖົມມະເລີກໄດ້ປະຊາມະຕິເປັນເອກະສັນຢ່າງສົມບູນ, ເລືອກເອົາສະຫາຍ ສຸກກະເສີມ ສີຫານຸວົງ ເປັນເລຂາຄະນະພັກຮາກຖານ, ສະຫາຍ ທຳມະວົງ ສຸລິຍະວົງ ເປັນຮອງເລຂາ, ສະຫາຍ ນາງ ໄຊຍະລິດ ວົງສາລະວັນ ເປັນປະທານກວດກາ, ສະຫາຍ ລະມອນ ບົວບານ ແລະ ສະຫາຍ ປະສິດ ມີຕາໄລ ເປັນຮອງປະທານກວດກາຄະນະພັກຮາກຖານ. ພ້ອມນີ້ກອງປະຊຸມຍັງໄດ້ຄັດເລືອກເອົາຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ໃນນັ້ນຜູ້ແທນສົມບູນຫ້າສະຫາຍ, ຍິງໜຶ່ງສະຫາຍ, ຜູ້ແທນສຳຮອງສອງສະຫາຍ. ຕອນທ້າຍກອງປະຊຸມ ສະຫາຍ ອະລຸນໄຊ ສູນນະລາດ ກໍໄດ້ມີຄຳເຫັນໂອ້ລົມຕໍ່ຄະນະພັກຮາກຖານຫ້ອງວ່າການແຂວງຊຸດທີ 8 ແລະ ສະຫາຍສະມາຊິກພັກ ເພື່ອເປັນທິດທາງໃນການສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະພັກຮາກຖານຫ້ອງວ່າການແຂວງໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ກອງປະຊຸມໃຫຍ່ຄັ້ງທີ 8 ຂອງທາງສະຫະພັນກຳມະບານແຂວງບໍລິຄຳໄຊ. ກອງປະຊຸມໄດ້ຍົກສູງຄວາມຮັບຜິດຊອບ, ສຸມສະຕິປັນຍາຂອງຕົນ, ປະກອບຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາວຽກງານກຳມະບານ ແລະ ບົດສຳຫຼວດການນຳພາຂອງຄະນະບໍລິຫານງານສະຫະພັນກຳມະບານແຂວງ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ແລະ ວາງທິດທາງແຜນການແຕ່ປີ 2026-2030. ບົດສະຫຼຸບແຜນພັດທະນາວຽກງານກຳມະບານຄັ້ງທີ 2 ແລະ ແຜນພັດທະນາວຽກງານກຳມະບານຄັ້ງທີ 3 ທີ່ສະເໜີໂດຍ ສະຫາຍ ສີສົມພອນ ອິນທະວົງ ຮອງປະທານສະຫະພັນກຳມະບານແຂວງບໍລິຄຳໄຊ. ຜູ້ແທນກອງປະຊຸມໄດ້ລົງປະຊາມະຕິເປັນເອກະພາບ ຮັບຮອງເອົາທິດທາງ 5 ປີຕໍ່ໜ້າ, ເຊິ່ງມີຄາດໝາຍຕົ້ນຕໍຄື ສຸມໃສ່ສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວພະນັກງານສະມາຊິກກຳມະບານ, ກຳມະກອນ ແລະ ຊາວບອກແຮງງານບັນດາເຜົ່າໃນທົ່ວແຂວງ ມີສະຕິຕື່ນຕົວທາງຊົນຊັ້ນ, ເປັນຊົນຊັ້ນກຳມະກອນຜູ້ດີເດັ່ນກ້າວໜ້າ, ມີລະບຽບວິໄນເຂັ້ມງວດ, ຮູ້ຮັກອາຊີບການອອກແຮງງານ, ມີຄວາມຕັດສິນໃຈ ຜ່ານຜ່າຄວາມຫຍຸ້ງຍາກເພື່ອປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງບໍລິຄຳໄຊ ໃຫ້ມີບາດກ້າວຂະຫຍາຍຕົວຢ່າງບໍ່ຢຸດຢັ້ງ, ສຸມໃສ່ປັບປຸງ ແລະ ຂະຫຍາຍການຈັດຕັ້ງກຳມະບານທຸກຂັ້ນ, ທຸກຂະແໜງການ, ທັງພາກລັດ ແລະ ເອກະຊົນ ໃຫ້ມີຄວາມເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ. ສູ້ຊົນຂະຫຍາຍສະມາຊິກກຳມະບານໃນທຸກຂົງເຂດໃຫ້ໄດ້ຕາມຄາດໝາຍສູ້ຊົນທີ່ກຳນົດໄວ້, ເອົາໃຈໃສ່ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊາວບອກແຮງງານ ເປັນຕົ້ນແມ່ນການປົກປ້ອງແຮງງານໃນ ແລະ ນອກລະບົບ, ການສ້າງສັນຍາແຮງງານລວມໝູ່, ຄວາມປອດໄພແຮງງານ ແລະ ການປະຕິບັດຄ່າແຮງງານຂັ້ນຕ່ຳ, ເອົາໃຈໃສ່ສ້າງຂະບວນການແຂ່ງຂັນຫ້າເປັນເຈົ້າ ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂະບວນການຟົດຟື້ນ ແລະ ຕໍ່ເນື່ອງ. ກອງປະຊຸມໄດ້ຮັບຟັງການລາຍງານ ແລະ ການປະກອບຄຳເຫັນຈາກຜູ້ຕາງໜ້າຫຼາຍພາກສ່ວນ, ເຊິ່ງແຕ່ລະພາກສ່ວນລ້ວນແຕ່ສະແດງໃຫ້ເຫັນເຖິງຄວາມເປັນເອກະພາບຕໍ່ບົດລາຍງານການເມືອງ, ແຜນພັດທະນາວຽກງານກຳມະບານ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານຊຸດໃໝ່, ຜູ້ແທນສົມບູນ ແລະ ສຳຮອງເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງສະຫະພັນກຳມະບານລາວ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ຮັບຮອງສະໝັກເລືອກຕັ້ງ 35 ສະຫາຍ, ຍິງ 12 ສະຫາຍ ແລະ ເລືອກໄດ້ 31 ສະຫາຍ, ຍິງແປດສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານກັນເລືອກເອົາສະຫາຍ ໂກ ໄຊສົມບັດ ເປັນປະທານສະຫະພັນກຳມະບານແຂວງຊຸດທີ 8, ສະຫາຍ ສີສົມພອນ ອິນທະວົງ ແລະ ສະຫາຍນາງ ແຫວນຄຳ ເພຍແກ້ວ ເປັນຮອງປະທານ, ເລືອກເອົາສະຫາຍນາງ ແຫວນຄຳ ເພຍແກ້ວ ເປັນປະທານກວດກາ, ສະຫາຍ ຈັນທີ ແກ້ວປັນຍາ ເປັນຮອງປະທານກວດກາ ແລະ ສະຫາຍ ທີລະພົງ ຈັນຕາ ເປັນກຳມະການກວດກາ. ຕອນທ້າຍກອງປະຊຸມ, ສະຫາຍ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ ຍັງໄດ້ມອບເງິນຈຳນວນ 70 ລ້ານກີບ ແລະ ຄະນະບໍລິຫານງານພັກແຂວງ ມອບລົດຈັກເຈັດຄັນ ມູນຄ່າ 108 ລ້ານ 5 ແສນກີບ ໃຫ້ສະຫະພັນກຳມະບານເຈັດເມືອງພາຍໃນແຂວງ ເພື່ອເປັນການປະກອບສ່ວນເຂົ້າໃນວຽກງານໃນຕໍ່ໜ້າ. ມາຕໍ່ທີ່ເມືອງສານໄຊ ແຂວງອັດຕະປື ແລະ ເມືອງດາກຈຶງ ແຂວງເຊກອງ ໄດ້ຮັບເບ້ຍກາເຟຈຳນວນ 1 ລ້ານເບ້ຍຈາກບໍລິສັດ ມອນຊູນວິນພາວເວີ. ໂດຍການເຂົ້າຮ່ວມຂອງທ່ານ ສົມພອນ ສາຍສຸວັນ ຮອງເລຂາພັກເມືອງ, ຮອງເຈົ້າເມືອງດາກຈຶງ ແຂວງເຊກອງ, ມີທ່ານ ຫັດສະໄນ ສີບຸນເຫຼືອງ ວ່າການເຈົ້າເມືອງສັນໄຊ ແຂວງອັດຕະປື, ມີຄະນະບໍລິຫານງານໂຄງການພະລັງງານລົມ ມອນຊູນວິນພາວເວີ ພ້ອມດ້ວຍພາກສ່ວນກ່ຽວຂ້ອງຂັ້ນແຂວງ, ເມືອງ ແລະ ປະຊາຊົນເຂົ້າຮ່ວມ. ທ່ານ ສາວະລິດ ຂັນໄຊຍະພູມ ຜູ້ອຳນວຍການເຂດພາກໃຕ້ ຄະນະບໍລິຫານງານໂຄງການພະລັງງານລົມ ມອນຊູນວິນພາວເວີ ກ່າວວ່າ ໂຄງການມອນຊູນວິນພາວເວີ ເປັນໂຄງການພະລັງງານລົມຜະລິດກະແສໄຟຟ້າ ພະລັງງານສະອາດ ຕັ້ງຢູ່ລະຫວ່າງເມືອງດາກຈຶງ ແຂວງເຊກອງ ແລະ ເມືອງສັນໄຊ ແຂວງອັດຕະປື. ໂດຍໂຄງການນີ້ບໍ່ພຽງແຕ່ເປັນໂຄງການຜະລິດກະແສໄຟຟ້າ, ແຕ່ຍັງເປັນໂຄງການທີ່ມີເປົ້າໝາຍ ຢາກໃຫ້ປະຊາຊົນມີລາຍຮັບທີ່ໝັ້ນຄົງ, ໃຊ້ເນື້ອທີ່ຈຳກັດ, ໃຊ້ແຮງງານໜ້ອຍລົງ ແລະ ຫຼຸດຜ່ອນການຖາງປ່າເຮັດໄຮ່ເລື່ອນລອຍ, ຫັນມາທຳການຜະລິດແບບຄົງທີ່, ຄຽງຄູ່ກັບການອະນຸລັກຮັກສາສິ່ງແວດລ້ອມ ດ້ວຍການສົ່ງເສີມໃຫ້ປະຊາຊົນປູກກາເຟ, ພ້ອມທັງຊ່ວຍຍົກລະດັບທາງດ້ານເຕັກນິກການປູກ, ການແປຮູບ, ການຜະລິດກາເຟ ເພື່ອເພີ່ມມູນຄ່າໃຫ້ສູງຂຶ້ນ. ເຊິ່ງກາເຟທີ່ມອບໃຫ້ໃນຄັ້ງນີ້ມີທັງໝົດ 1 ລ້ານເບ້ຍ, ມອບໃຫ້ປະຊາຊົນຈຳນວນເກົ້າບ້ານ, ໃນນີ້ເມືອງດາກຈຶງມີຫົກບ້ານຄື ບ້ານດາກຕຽມ, ຊຽງຫຼວງ, ດາກຢາງ, ດາກນົງ, ດາກເຕີບ ແລະ ດາກຊຽງເອ. ສ່ວນເມືອງສັນໄຊ ແຂວງອັດຕະປື ມີສາມບ້ານຄື ບ້ານດາກແຍນ, ດາກຍົກ ແລະ ດາກສະໝໍ. ແຕ່ໃນການມອບຄັ້ງນີ້ແມ່ນ 600,000 ເບ້ຍ, ສ່ວນທີ່ເຫຼືອແມ່ນຈະນຳມາມອບໃນປີຕໍ່ໄປ ເພື່ອໃຫ້ເວລາປະຊາຊົນໄດ້ກະກຽມເນື້ອທີ່ທີ່ຈະປູກໃນຕົວຈິງຢ່າງພຽງພໍ. ພ້ອມດຽວກັນນີ້, ທ່ານ ສົມພອນ ສາຍສຸວັນ ຮອງເຈົ້າເມືອງດາກຈຶງ ກໍໄດ້ມີຄຳເຫັນສະແດງຄວາມຂອບໃຈມາຍັງບໍລິສັດມອນຊູນວິນພາວເວີ ທີ່ເອົາໃຈໃສ່ໃນການປະກອບສ່ວນປັບປຸງຊີວິດການເປັນຢູ່ຂອງປະຊາຊົນ, ເຊິ່ງໃນໄລຍະຜ່ານມາ ໂຄງການໄດ້ເອົາໃຈໃສ່ຫຼາຍດ້ານໃນການປະກອບສ່ວນຊ່ວຍເຫຼືອປະຊາຊົນໃນຂອບເຂດໂຄງການ, ໂດຍມີການຈັດກິດຈະກຳກວດກາສຸຂະພາບ ແລະ ປິ່ນປົວພະຍາດໃຫ້ປະຊາຊົນແບບບໍ່ເສຍຄ່າ, ໃຫ້ການຊ່ວຍເຫຼືອໃນດ້ານການສຶກສາ ແລະ ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ, ສະໜອງແນວພັນພືດຜັກອື່ນໆ, ໄດ້ຊ່ວຍບຸກເບີກເສັ້ນທາງ, ປັບປຸງອາຄານສຳນັກງານຕ່າງໆ. ນອກນີ້ຍັງໄດ້ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ດ້ວຍການສົ່ງເສີມປະຊາຊົນປູກກາເຟ ທີ່ທາງໂຄງການມອບໃຫ້ໃນຊຸດນີ້ ແລະ ຈະສືບຕໍ່ພ້ອມກັນບົວລະບັດຮັກສາໃຫ້ເກີດດອກອອກຜົນ ຈົນສາມາດໄດ້ຮັບຜົນຜະລິດ ແລະ ຂາຍເປັນສິນຄ້າ. ໃນພິທີຄັ້ງນີ້ຍັງໄດ້ມີກິດຈະກຳແຂ່ງຂັນຮ່າຍເບົ້າກາເຟ, ຍິງໜ້າເກັກ ເພື່ອເປີດຂະບວນລົດຂົນສົ່ງເບ້ຍກາເຟຂອງປະຊາຊົນຕື່ມອີກ. ໄດ້ມີພິທີອັນເຊີນພະເຈົ້າອົງຫຼວງຜາສຸກຂຶ້ນປະດິດສະຖານໄວ້ຢູ່ໃນພັດທະສິມມາ ວັດປ່າຜາໂອ ຂອງທາງແຂວງຫຼວງພະບາງ. ພິທີເລີ່ມຈາກການຈູດທູບທຽນບູຊາພະລັດຕະນະໄຕ ແລະ ລັນຄອງເກົ້າບາດ ໂດຍທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ. ຈາກນັ້ນພະສົງສາມະເນນໄດ້ນຳພາອອກຕົນຍາດໂຍມໄຫວ້ພະຮັບສິນ ແລະ ກ່າວຄຳອາລາທະນາອັນເຊີນພະເຈົ້າອົງຫຼວງຜາສຸກ ຈາກສວນສາທາລະນະລ້ານຊ້າງ ໄປສູ່ວັດປ່າຜາໂອ. ໂດຍມີຂະບວນແຫ່ຢ່າງຍິ່ງໃຫຍ່ ຜ່ານຕາມເສັ້ນທາງ ໄດ້ມີມວນຊົນຊາວຫຼວງພະບາງ ຮ່ວມອະນຸໂມທະນາບຸນເປັນຈຳນວນຫຼາຍ. ເມື່ອຮອດວັດປ່າຜາໂອ ໄດ້ອັນເຊີນພະເຈົ້າອົງຫຼວງຜາສຸກ ຂຶ້ນປະທັບໃນແທ່ນພຸດທະປະທັບ ໃນພັດທະສິມມາຫຼັງໃໝ່. ຈາກນັ້ນພະສົງສາມະເນນໄດ້ນຳພາຊາວພຸດທະສາສະນິກະຊົນ ກ່າວຄຳຄາລະວະແດ່ພະເຈົ້າອົງຫຼວງຜາສຸກ ຕາມປະເພນີຂອງຊາວຫຼວງພະບາງ. ພະເຈົ້າໃຫຍ່ອົງຫຼວງຜາສຸກ ເປັນອົງພະທີ່ມີຮູບຊົງທີ່ງົດງາມ, ປະກອບລາຍສິນທີ່ເປັນເອກະລັກຂອງພື້ນເມືອງລາວ, ມີໜ້າຕັກກວ້າງ 3 ແມັດ 20 ຊັງຕີແມັດ, ມີລວງສູງ 40 ແມັດ 20 ຊັງຕີແມັດ, ນັບແຕ່ແທ່ນນັ່ງເຖິງພະເກດ, ລວມນ້ຳໜັກ 2,800 ກິໂລ, ປັ້ນຫຼໍ່ດ້ວຍທອງເຫຼືອງທັງໝົດ, ໃຊ້ເວລາກໍ່ສ້າງ ແລະ ປັ້ນຫຼໍ່ 9 ເດືອນ, ລວມມູນຄ່າທັງໝົດ 1 ຕື້ 575 ລ້ານກີບ, ເຊິ່ງແມ່ນທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ໄດ້ນ້ອມຮັບເປັນເຈົ້າສັດທາເຄົ້າ. ເຊິ່ງການກໍ່ສ້າງ ແລະ ປັ້ນຫຼໍ່ພະເຈົ້າໃຫຍ່ອົງຫຼວງຜາສຸກ ແມ່ນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນ ຕາມແຜນພັດທະນາໂຄງລ່າງພື້ນຖານຂອງວັດປ່າຜາໂອ, ນັບແຕ່ໄດ້ມີການສ້າງສາ ແລະ ພັດທະນາວັດມາແຕ່ປີ 2006. ຄະນະກຳມະການຂອງວັດໄດ້ມີການພັດທະນາພື້ນຖານໂຄງລ່າງຢ່າງຕໍ່ເນື່ອງ. ມີຫຼາຍໂຄງການໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ດ້ວຍການອຸປະຖຳຄ້ຳຊູ ກໍຄື ການສະໜັບສະໜູນດ້ານວັດຖຸປັດໄຈຈາກສັງຄົມຢ່າງກວ້າງຂວາງ, ນັບທັງພາຍໃນ ແລະ ຕ່າງປະເທດ ແລະ ການມີສ່ວນຮ່ວມຂອງບັນດາອົງການຈັດຕັ້ງພາກລັດທີ່ກ່ຽວຂ້ອງດ້ວຍດີຕະຫຼອດມາ. ແຕ່ບໍ່ໄດ້ມີການກໍ່ສ້າງພັດທະສິມມາ ຫຼື ອາຮາມ ອັນເປັນເອກະລັກອັນຕົ້ນຕໍ